ສະບາຍດີທຸກຄົນ ສະບາຍດີເດີ ມາກິນເຂົ້າສວຍນຳກັນທຸກຄົນ. ມື້ນີ້ກໍມີຊຸບຜັກເນາະ ຊຸບຜັກນີ້ເປັນຊຸບຜັກຊຸບສົ້ມເດີທຸກຄົນ ຊຸບໃສ່ໝາກນາວເນາະ. ເຄື່ອງເຮົາກໍຊິໃສ່ໝາກເຜັດສຸກ ສຸກແບບເຮົາໃສ່ຕຳໝາກຫຸ່ງຫັ້ນນະ ແລ້ວກໍຊິໃສ່ຂ່າ ກະທຽມດິບ ແລ້ວກໍບີບໝາກນາວໃສ່ ແລ້ວກໍປຸງຕາມໃຈມັກລົດຊາດເນາະ. ມື້ນີ້ກໍມີອົບໄກ່ ມີໄຂ່ ມີເຂົ້າກ້ອງ ແລ້ວກໍມີແກງປາ. ມາກິນນຳກັນເດີທຸກຄົນ ມາກິນນຳກັນເດີ ແຊບ. ກິນເຂົ້າສວຍ ເຂົ້າເຊົ້າ ເຂົ້າແລງ ຈົບຢູ່ທີດຽວ. ມາເດີ ມາເດີ ມາເດີ. ສະບາຍດີ ສະບາຍດີທຸກຄົນ ສະບາຍດີ ກິນເຂົ້າສວຍເດີ. ມື້ນີ້ກໍຊິມີ ຊິກິນໝົດບໍ່ທຸກຄົນ? ຊຸບຜັກ ຊຸບຜັກໃສ່ໝາກນາວຄືເກົ່າເນາະ ໃສ່ກະທຽມ ໝາກນາວ. ຜັກນີ້ມີຫຼາຍຢ່າງເນາະ ມີເຫັດຫູໜູ ມີຍອດມັນຕົ້ນ ແລ້ວກໍມີໝາກແຂ້ງ ແຂ້ງຟ້າ ມີຜັກກູດເນາະ ຫຼາຍຢ່າງປະສົມກັນ. ກໍຈະມີອົບໄກ່ ມີອົບໄກ່ ມີໄຂ່ຕົ້ມ. ມື້ນີ້ມີເຂົ້າກ້ອງເນາະ ເອົາເຂົ້າກ້ອງມາໜ້ອຍໜຶ່ງ ກິນໝົດບໍ່? ແລ້ວກໍມີແກງປາ ແກງປານີ້ອາຫານແຕ່ຄືນນີ້ແຫຼະ ແຕ່ວ່າກິນບໍ່ໝົດກໍເອົາເລີຍ ເອົາມາສົດກິນໃຫ້ໝົດເນາະ. ມາ ມາກິນນຳກັນ ໃສ່ໄມ້ຖູ່ຄືເກົ່າ. ເອົາມືຈັບບໍ່ລຶ້ງອະ ໃສ່ໄມ້ຖູ່. ມີເຫັດຫູໜູ ເຫັດຊະນຸນ. ກິນຜັກຫຼາຍໆ. ຂ້ອຍຈະກິນຫຼາຍ ມີແຕ່ຄາບສວຍ ຕອນສວຍນີ້ແຫຼະກິນ ແຕ່ວ່າຂ້ອຍຈະເນັ້ນຜັກ ຜັກເປັນຫຼັກ. ເຂົ້ານີ້ກໍເອົາມານຳຊື່ໆ ຄັນວ່າອັນນັ້ນກໍກິນໜ້ອຍໜຶ່ງ. ແລ້ວກໍໂປຣຕີນເນາະ ໂປຣຕີນນີ້ກໍຊິມີອົກໄກ່ ແລ້ວກໍໄຂ່ ຂ້ອຍກິນ ມີປາ ບາງເທື່ອກໍປານິນ ປາຫຍັງ. ແລ້ວກໍອອກກຳລັງກາຍທຸກເຊົ້າແລງ ບາງມື້ກໍ 30 ນາທີ ບາງມື້ກໍຊົ່ວໂມງໜຶ່ງ ຕອນແລງ ຕອນເຊົ້າ ຕອນເຊົ້າຊິອອກດົນແດ່ ເພາະວ່າຕອນແລງເຮົາບໍ່ກິນເຂົ້າແລງເນາະ ມັນຊິເບີນໄດ້ດີ. ໄດ້ເຮັດແທ້ເດ້ທຸກຄົນ ບໍ່ເຮັດນີ້ບໍ່ໄດ້ເດີ ເຂົ້າໜຶ່ງ ເຂົ້ານີ້ເປັນເຂົ້າເຈົ້າກ້ອງໜຶ່ງເນາະ. ກິນເພື່ອສຸຂະພາບ. ກໍຊິມີແກງປາ ແກງປານ້ຳຂອງໃສ່ເຫັດ. ເຮົາກໍຊິກິນແບບນີ້ແຫຼະ ຫຼາກຫຼາຍອັນເນາະ ຫຼາກຫຼາຍອັນ ຫຼາກຫຼາຍແນວນະ ກິນໃຫ້ມັນຄົບ ເວລາເຮົາໄປອອກກຳລັງກາຍບໍ່ເມື່ອຍ ແລ້ວກໍມັນກໍຊິເຜົາຜານດີເນາະ. ຜັກນີ້ກິນຫຼາຍເທົ່າໃດກໍໄດ້ ກິນໂລດ. ພວກແປ້ງພວກເສັ້ນຕັດອອກເລີຍ. ລອງມາເບິ່ງກັນວ່າ 3 ເດືອນຂ້ອຍຊິລົງເທົ່າໃດ. ທ່ານໝໍໃຫ້ວຽກບ້ານມາ ໃຫ້ລົດໃຫ້ມັນໄດ້ 15 ກິໂລ. ເຮັດໃດກໍຈະເຮັດໄດ້ ແຕ່ຂ້ອຍກໍຊິພະຍາຍາມເນາະ ເຮັດໄປເລື້ອຍໆ ໄດ້ເທົ່າໃດກໍໄດ້ ບໍ່ໄດ້ເທົ່າໃດກໍບໍ່ເປັນຫຍັງ ກໍຊິເຮັດປົກກະຕິນີ້ແຫຼະ. ບໍ່ກິນຈຸກ ບໍ່ກິນຈິກ ບໍ່ກິນຂອງຫວານ ນ້ຳໝອກນ້ຳຫວານ ອາລົກອາລົມ ຕັດເລີຍ ໄມ້ໂທ ໂພດ. ກິນອາຫານແນວທີ່ເຮົາມັກແຫຼະ ບໍ່ຈຳເປັນຕ້ອງຫຼູຫຼາ ບໍ່ຈຳເປັນຕ້ອງອະລັງການ ເຮົາມັກອັນໃດກິນອັນນັ້ນ ແຕ່ວ່າບໍ່ກິນຫວານ ບໍ່ກິນມັນ ບໍ່ກິນທອດ ພວກແປ້ງພວກເສັ້ນໄປແລ້ວ ກິນແບບນີ້ນະ ແບບໄປ ມື້ເຊົ້າກະມີຖົ່ວກະປັ່ນຖົ່ວກິນ ຖົ່ວຫ້າສີ ໝາກອຶກະໜຶ້ງໝາກອຶກກິນ ໜຶ້ງມັນ ຕົ້ມໄຂ່. ຊຸບໃສ່ງາກໍໄດ້ ຊຸບຜັກ ຄັນເຮົາບໍ່ຢາກກິນລວກແບບຈືດໆຫັ້ນນະ ເຮົາກໍມາເຮັດຊຸບໃຫ້ມັນມີລົດຊາດໜ້ອຍໜຶ່ງ ແລ້ວກໍບໍ່ໃຫ້ເຄັມຫຼາຍ ໃຫ້ມັນພໍດີເຮົາກິນຫັ້ນແຫຼະ. ເຮົາກິນລົດຊາດໃດເຮົາກໍເຮັດ. ເຂົ້າຫາກໍກິນໄປໜ້ອຍໜຶ່ງ. ທີແລກຂ້ອຍວ່າຊິບໍ່ກິນ ຊິບໍ່ກິນເລີຍ ວ່າຊິກິນແຕ່ອາຫານແບບນີ້. ທ່ານໝໍເພິ່ນກໍວ່າ ກິນກໍໄດ້ ເພິ່ນໂທຖາມເພິ່ນເດ້ ເພິ່ນວ່າກິນກໍໄດ້ ຈະເປັນປະເພດເຂົ້າກ້ອງ ແລ້ວກໍກິນບໍ່ໃຫ້ເກີນຖ້ວຍໜ້ອຍໜຶ່ງ ຄັນວ່າຫຼາຍ. ເຮົາກໍຫຍິບອັນອື່ນຫຼາຍຫັ້ນນະ ຄືເຮົາມີຜັກຈັ່ງຊີ້ ເຮົາກໍຫຍິບໄປ ກິນຫຼາຍກວ່າເຂົ້າຊີ້ນະ. ບາຍບາຍເດີທຸກຄົນ ຂໍກິນກ່ອນ ເຈີກັນຄລິບໜ້າເດີ ຂອບໃຈຫຼາຍໆ.